ໄປໝົດສອງບໍ່? ໄປໝົດ ທັງລູກເຂົາ. ໄປຈັກມື້ແຫຼະມາບັດນີ້ ຖ້າໄປເທື່ອໜຶ່ງນະ? ເທື່ອສອງສາມມື້ລະມາ. ໄດ້ຮອດພໍສອບຢູ່ບໍ່? ໄປແຕ່ລະເທື່ອ ໄດ້ຮອດສອບຢູ່ບໍ່? ສອບບໍ່ 50 ໂລບໍ່ ຫຼືສອບລະເທົ່າໃດ ຫຼືວ່ານ້ອຍກວ່າ? ສອບນີ້ເດ້ ສອບນ້ອຍໆ ສອບຢືດທຳມະດານີ້. ບາງເທື່ອກໍຮອດ 50 ໂລ ບາງເທື່ອກໍບໍ່ຮອດ. ມັນແລ້ວແຕ່ເນາະ ໂຊກໃຜໝານມັນ. ແມ່ນ ລາງເທື່ອກໍໄດ້ ລາງເທື່ອກໍບໍ່ໄດ້. ແມ່ນ ນີ້ແຫຼະພີ່ນ້ອງເອີຍ ທັງບ່າວຊົງ ແລະ ສາວທອງ ຊ່ວງນີ້ກໍໄດ້ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍທາງບ່າວຈ່ອຍກໍໄດ້ເດີນທາງມາທາງບ້ານປ່າກ້ວຍ ພີ່ນ້ອງເນາະ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ເດີນທາງມາຄົນດຽວ ມື້ນີ້ກໍຢູ່ທີ່ເຮືອນບ່າວຊົງກັບສາວທອງອີກແລ້ວ ພີ່ນ້ອງເນາະ. ຫຼັງຈາກບ່າວຈ່ອຍບໍ່ໄດ້ເຂົ້າມາຕັ້ງດົນແລ້ວ ພີ່ນ້ອງເນາະ, ແຕ່ວ່າກະສະພາບເຮືອນສະພາບຊານເພິ່ນກະເລີ່ມເຊແລ້ວ ພີ່ນ້ອງເອີຍເນາະ. ກະບໍ່ຄືເກົ່າຫັ້ນແຫຼະ ທັງເຮືອນທັງຊານເພິ່ນກໍໄດ້ເນາະ. ແຕ່ວ່າບໍ່ຮູ້ວ່າເພິ່ນໄປເຮັດວຽກເຮັດງານຫຍັງຄູ່ມື້ນີ້ເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງເຂົ້າໄປສອບຖາມ ແລ້ວກໍໄປໂອ້ລົມ ໄປພູດຄຸຍກັບເພິ່ນເລີຍເນາະ ພໍ່ແມ່ພີ່ນ້ອງ ບໍ່ຈັກຊ້າເສຍເວລາ. ນີ້ແຫຼະ ທາງເຮືອນທາງຊານຂອງບ່າວຊົງກໍເນາະ ເປັນຈັ່ງໃດ ເພິ່ນເຮັດວຽກເຮັດງານຫຍັງຄູ່ມື້ນີ້ ຫຼືວ່າຍັງໄປຫາຂໍເຂົ້າຂໍນ້ຳຢູ່ບໍ່ ຫຼືວ່າຈັ່ງໃດເນາະ. ໄປສອບຖາມແລ້ວກໍໄປໂອ້ລົມນຳກັນເລີຍພີ່ນ້ອງ ໄປ. ນີ້ແຫຼະພີ່ນ້ອງເອີຍເນາະ ມາທາງເຮືອນສາວທອງບ່າວຊົງ ປາດໂທ້ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ມາເຫັນສາວທອງກັບບ່າວຊົງອີກແລ້ວພີ່ນ້ອງເນາະ. ຫຼັງຈາກບ່າວຈ່ອຍບໍ່ໄດ້ເຂົ້າມາກໍຖືວ່າດົນພໍສົມຄວນເນາະ. ລືມກັນແລ້ວບໍ່ນີ້? ລືມ ຊິລືມແລ້ວນີ້ ຊິລືມແລ້ວ. ໂດຍ ເອົາແລ້ວ ມັນເຫິງແລ້ວ. ຈັກເດືອນແລ້ວຂ້ອຍບໍ່ໄດ້ເຂົ້າມານີ້? ໂອ້ ຫ້າຫົກເດືອນພຸ້ນບໍ່ຈັກ. ປາດໂທ້ ຫ້າຫົກເດືອນ. ສາວທອງ ບ່າວຊົງ ພີ່ນ້ອງ ເປັນຈັ່ງໃດຄູ່ມື້ນີ້? ການຢູ່ການກິນ ການຢູ່ການກິນກໍໄປຫາຂໍຄືເກົ່າຫັ້ນແຫຼະ. ໄປຫາຂໍຄືເກົ່າບໍ່? ຍາມມັນບໍ່ມີກິນກໍໄປແລ້ວ. ຍາມບໍ່ມີກິນແລ້ວກໍໄປເນາະ. ບາງເທື່ອໄປ ບາງເທື່ອກໍຄືວ່າແຫຼະ. ເລກມາປ່ຽນ ຫາຂອງປ່ຽນຂອງອັນນັ້ນເນາະ. ພໍໄດ້ສູ່ລູກສູ່ເຕົ້າກິນ. ແມ່ນ ນີ້ແຫຼະ ທາງບ່າວຊົງ ໄປພຸ້ນແລ້ວ ທາງລາວພຸ້ນແລ້ວ. ທາງໃດນະ? ພຸ້ນ ທາງພຸ້ນ. ບ້ານຫຍັງສ່ວນຫຼາຍໄປ? ນ້ຳບອງ ນ້ຳບອງ ພູກາ ເມືອງເມົາ. ຢູ່ແຖວໃດເດ້? ໄປແຖວໃກ້ໆນີ້ເດີ. ໄປໝົດສອງບໍ່? ໄປໝົດ ທັງລູກທັງເຕົ້າ. ໄປຈັກມື້ແຫຼະມາບັດນີ້ ຖ້າໄປເທື່ອໜຶ່ງນະ? ເທື່ອສອງສາມມື້ລະມາ. ໄດ້ຮອດພໍສອບຢູ່ບໍ່? ໄປແຕ່ລະເທື່ອ ໄດ້ຮອດສອບຢູ່ບໍ່? ສອບບໍ່ 50 ໂລບໍ່ ຫຼືສອບລະເທົ່າໃດ ຫຼືວ່ານ້ອຍກວ່າ? ສອບນີ້ເດ້ ສອບນ້ອຍໆ ສອບຢືດທຳມະດານີ້. ບາງເທື່ອກໍຮອດ 50 ໂລ ບາງເທື່ອກໍບໍ່ຮອດ. ມັນແລ້ວແຕ່ເນາະ ໂຊກໃຜໝານມັນ. ແມ່ນ ລາງເທື່ອກໍໄດ້ ລາງເທື່ອກໍບໍ່ໄດ້. ແມ່ນ ນີ້ແຫຼະພີ່ນ້ອງເອີຍ ທັງບ່າວຊົງ ແລະ ສາວທອງ ຊ່ວງນີ້ກໍໄດ້ ລູກກໍ ຜົມກໍບໍ່ຍາວຈັກເທື່ອເນາະ. ບໍ່ ປ່ອຍໃຫ້ນອນໃຫ້ປວກແຫ້ນ. ໂອ້ຍ ຫົວລູກກໍໄດ້ ບໍ່ນາງ ພໍ່ເຈົ້າໃຫ້ປວກແຫ້ນຫົວບໍ່ ຫຼືແມ່? ແມ່ນຕິ. ໂອ້ ໃຫ້ປວກແຫ້ນຫົວລູກ. ສາວທອງເຮັດແນວໃດຄືໃຫ້ປວກແຫ້ນນະ? ມັນຄັນ ມັນຄັນ. ໂດຍ ເລີຍປະນອນໄວ້ແລ້ວປວກແຫ້ນເລີຍ. ສາວທອງນີ້ອັນນັ້ນອີ່ຫຼີພີ່ນ້ອງເອີຍ. ນີ້ແຫຼະ ເພິ່ນກໍໄປຫາຢູ່ ຫາຂໍເຂົ້າຂໍນ້ຳຄືເກົ່ານັ້ນແຫຼະພີ່ນ້ອງເອີຍເນາະ. ຊີວິດກໍຍັງເໝືອນເດີມ ແຕ່ລະມື້ນີ້ກໍ ຫຼັງຈາກຫາຂໍເຂົ້າຂໍນ້ຳແລ້ວ ຈັກມື້ອີກຍັງໄດ້ໄປນະສາວທອງ? ຫຼືວ່າໝົດ ສາມສີ່ມື້ ສາມສີ່ມື້ ຊິໄປແລ້ວ. ມີເຂົ້າກິນ ມັນຊິອົດໄດ້ບໍ່? ລູກມັນຊິອົດບໍ່ໄດ້. ນີ້ແຫຼະກັບກະສອບ. ໄປພໍໄດ້ໃຫ້ລູກກິນເນາະ. ບໍ່ໄດ້ວ່າແຕ່ລູກແລ້ວ ຕົວເອງກໍຍັງຢາກເລີຍ ທັງພໍ່ທັງແມ່ຫັ້ນແຫຼ້ວ ແຕ່ໃຫ້ແຕ່ລູກ ໂຕເອງບໍ່ໄດ້ກິນກໍຄືເກົ່າຫັ້ນແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ຫາກັບເຂົ້າກັບນ້ຳຫຍັງແຕ່ລະມື້ນະ? ເຂົ້າກັບນ້ຳໄປນີ້ແຫຼະ ຄັນເທື່ອຫົກເທື່ອນັ້ນເຮັດກໍຍັງບໍ່ທັນອອກກິນ. ດອກກະຈອກດອກກະຈຽວ ບາງເທື່ອກໍຍັງຂະໜົມ. ມີຂະໜູນ ໜໍ່ໄມ້ເນາະ ກິນໄປ. ນີ້ແຫຼະ ລາວກໍໄດ້ ພີ່ນ້ອງເອີຍ ຊີວິດລາວກໍຢູ່ແບບນີ້ ຢູ່ໄປເລື້ອຍໆ ຕາມສະຖານະການລຳບາກ. ປີນີ້ຊິໄດ້ເຮັດນາຢູ່ບໍ່? ຍັງວ່າແລ້ວ ນ້ຳມັນມັນແພງ. ນ້ຳມັນມັນແພງ. ໂອ້ຍ ແພງກໍບໍ່ເຮັດກໍບໍ່ໄດ້ກິນອີກແລ້ວ ກໍຊິໄປຂໍຢູ່ຫັ້ນຕິ. ແລ້ວຂ້ອຍວ່າ ໂອ້ຍ. ນ້ຳມັນມັນແພງນະ ເຮັດຫຍັງກໍຍາກເນາະ. ລົດເຂົາອີກເດ້ ຈ້າງລົດເຂົາອີກເດ້. ຄ່າລົດຄ່າລາງເຂົາອີກ ປະມານລ້ານພຸ້ນແລ້ວ ຄັນວ່ານັ້ນກໍ ເຮົາມີລົດຄືບໍ່ໄດ້ ເຮັດໄຮ່ເຮັດນາກໍ ໄປເບິ່ງຢູ່ບໍ່ ທີ່ວ່ານາທີ່ວ່າຊື້ນະ ໄປເບິ່ງຢູ່ບໍ່? ໄປເບິ່ງແລ້ວ ຄູ່ມື້ນະ ສອງສາມເທື່ອແລ້ວ. ຖາງ ຖາງຢູ່ບໍ່ປ່າດົງນະ? ໂດຍ. ຖາງໜ້ອຍໜຶ່ງ ມັນບໍ່ມີປ່າປານໃດ ຖາງໄປທາງຫ້ວຍ. ຢ່າມາຖາງໄວ້ແລ້ວ ຈັກໜ້ອຍເຂົາເອົາໄປແລ້ວເດ້ ຈັກໜ້ອຍນີ້. ໂຫ ນີ້ເດ້ ເຂົາເອົາໄປແລ້ວເດ້ ເຈົ້າບໍ່ໄປເບິ່ງເນາະ ຄັນວ່າບໍ່ໄປ. ໄດ້ແລ້ວບັດບໍ່ໄປນີ້. ໄປກໍຄືເກົ່າຫັ້ນແຫຼະ. ໄປກໍຍັງຄືເກົ່າບໍ່? ຈົກບໍ່ມີຊ້ຳ ຈົກກໍຫຼອນໝົດແລ້ວ. ອໍ ຢ້ານວ່າບໍ່ໄປແລ້ວ ນາຂ້ອຍຫາຍໄປເຄິ່ງໜຶ່ງ ເຮັດແນວໃດບາດນີ້? ຢ່າມັນ. ໂອ້ຍ ຢ່າບໍ່ໄດ້ເດ້ ຕ້ອງໄປຫາໃຫ້ມັນເຫັນເດ້. ນີ້ແຫຼະພີ່ນ້ອງເອີຍເນາະ. ເອົາດອກ. ເຂົາໃຫ້ແລ້ວເຂົາເອົາ. ເຂົາປູກເຂົາເສຍແລ້ວ. ເຂົາປູກແລ້ວເສຍແລ້ວ. ຊາວປູນກໍເພິ່ນຝັງໃຫ້ແລ້ວ. ບໍ່ ເຂົາປູກ ເຂົາປູກໄວ້ເສຍແລ້ວ. ຝັງ ເຂົາປູກເພິ່ນໃຫ້ນາເສຍແລ້ວ. ພໍ່ປູ່ ຊິວ່າພໍ່ປູ່ເຖົ້ານະບໍ່? ນີ້ພໍ່ປູ່ ເສຍແລ້ວ. ເພິ່ນ ເພິ່ນເສຍແລ້ວ. ໄປຫັ້ນນະ. ເສຍແຕ່ດົນແລ້ວບໍ່? ເພິ່ນໄປມາລາວພຸ້ນ ບໍ່ໄດ້ຮູ້ດອກ ເພິ່ນເສຍຢູ່ພຸ້ນ ເຂົາຢູ່ມາລາວພຸ້ນ ເມືອແຕ່ພຸ້ນ ແຕ່ວ່າເຂົາເສຍແລ້ວ. ເຈົ້າກໍບໍ່ທັນ. ບໍ່ທັນ. ແຕ່ວ່າເພິ່ນກໍຍັງບໍ່ໄດ້ເຮັດບຸນເລີຍເນາະ. ເຮັດແລ້ວ. ເຮັດແລ້ວ. ແລ້ວ ແລ້ວ. ເຈົ້າກໍບໍ່ທັນອີກ. ທັນ. ທັນບຸນ. ດຽວວ່າບໍ່ທັນຮອດບຸນ ບໍ່ທັນຮອດຫຍັງ ບໍ່ວ່າຕິ. ນີ້ແຫຼະພີ່ນ້ອງເອີຍ ທາງເພິ່ນຢູ່ພີ່ນ້ອງເອີຍ ນານໆເຂົ້າມາຫາເພິ່ນທີໜຶ່ງ. ທີແລກບໍ່ຈະວ່າຊິເຂົ້າມາຢູ່ ແຕ່ວ່າມັນກໍບໍ່ໄດ້ຄ່ອຍເຂົ້າມາທາງນີ້ເນາະ. ນານໆມາຢ້ຽມມາຢາມກັນກໍບໍ່ວ່າກັນລະວ່າເນາະ. ບໍ່ມີຫຍັງດອກ ມາຝາກມາຕ້ອນກໍມາຫຼິ້ນມາຫົວນຳກັນນີ້ແຫຼະ ກໍມາເບິ່ງເນາະ ມາອັບເດດໃຫ້ FC ເບິ່ງ ເພາະວ່າກໍບໍ່ຄ່ອຍໄດ້ເຂົ້າມາເນາະ. ກໍຊິເຮັດນາຢູ່ປີນີ້ເນາະ ຖ້າວ່າມີອັນນັ້ນກໍຄອຍເບິ່ງໄປບໍ່? ໂດຍ. ເບິ່ງໄປ ເບິ່ງໄປວັນໆນີ້ແຫຼະ. ເບິ່ງໄປກ່ອນວ່າຊິໄດ້ເຮັດຫຼືບໍ່ໄດ້ເຮັດ. ຍ້ອນບໍ່ໄດ້ເຮັດກໍຍ້ອນບໍ່ມີເງິນເນາະ. ແມ່ນ. ຫາເງິນບໍ່ທ່ວງບໍ່ທັນ. ເຂົ້າກິນກໍຍັງບໍ່ທ່ວງບໍ່ທັນເລີຍ. ເງິນກໍຍັງໃນແລ້ວ ມີດອງກັບດອງ. ຫາເງິນກໍບໍ່ທ່ວງບໍ່ທັນ ເຂົ້າກິນກໍບໍ່ພໍ ພີ່ນ້ອງເອີຍ. ໄປຕົວໜຶ່ງກໍວິດຕົວໜຶ່ງ ບັດໄປຫາເງິນ ບັດໄດ້ແຕ່ ພໍໄດ້ແຕ່ຊື້ເຂົ້າ. ແມ່ນ. ຄັນວ່າບໍ່ໄດ້ໄປ ບໍ່ໄດ້ ກໍບໍ່ໄດ້ຫຍັງ ພີ່ນ້ອງເອີຍ. ຫາເງິນກໍບໍ່ທ່ວງບໍ່ທັນອີກ ເຂົ້າກໍຍັງບໍ່ທັນອີກ. ສ່ວນຫຼາຍນີ້ຄັນໄປຫາເງິນນີ້ຊິໄປຫາຫຍັງນີ້? ໄປຫາພຸ້ນແຫຼະ ຄັນຍາມນັ້ນແຫຼະ ມີແຕ່ຫາດຳນາເທົ່ານັ້ນແຫຼະ. ບໍ່ ຍາມນີ້ແລ້ວ ຍາມນີ້ມີແຕ່ໄປເຮັດວຽກຂະຫຼອງຂະແຫຼງໄປແຖວບ້ານນີ້ແຫຼະ. ຫາຄ້າຫາຂາຍນີ້ບໍ່? ຫາໄປພໍວັນໆນີ້ແຫຼະ ພໍໄດ້ຊື້. ວັນໜຶ່ງໄດ້ເທົ່າໃດເງິນເຂົ້າກະເປົານີ້? ກະເປົານີ້ ແຕ່ລະມື້ຫັ້ນນະ ແຕ່ລະມື້ ໄດ້ເຂົ້າບໍ່ ຫຼືວ່າ ແຕ່ລະມື້ຫັ້ນ ແຕ່ລະມື້ ເຂົ້າດອກ ບໍ່ໄດ້ເຂົ້າ. ບາງເທື່ອກໍເຂົ້າ 50 50 ໝົດແລ້ວ. 50 ຫາມາແຕ່ໃສ 50 ນະ? ເອົາ ບາງເທື່ອເຂົາມີວຽກເນາະ ເຂົາເອີ້ນວ່າໄປພຸ້ນເດີ ໄປໃສ ໄປເຮັດຫັ້ນເຮັດນີ້. ເຮັດຫັ້ນເຮັດນີ້ແຫຼະ ພໍໄດ້ຈັບໄມ້ຈັບຕອກໃສ່ເຂົາເລັກໆນ້ອຍໆ ຫຼືວ່າຈັບຫັ້ນຈັບນີ້ ເພິ່ນກໍໃຫ້ 50 ພັນ. ເຂົາໃຫ້ເທື່ອ 50 ບາງເທື່ອແສນ. ເດືອນໜຶ່ງນີ້ຮອດຢູ່ບໍ່ແສນໜຶ່ງ ເງິນເຂົ້ານີ້? ບໍ່ຮອດດອກ ບໍ່ຮອດດອກ ດອງພໍດອງອີກເນາະ. ອ້າວ ບໍ່ ເຂົ້າອອກ ເຂົ້າອອກຫັ້ນ ບໍ່ກ່ຽວກັບດອງແລ້ວ ວ່າເຮົາໄປຫາມານີ້ແລ້ວ ບໍ່ມີເລີຍ. ບໍ່ມີເລີຍ. ໄປຕອນເຊົ້າມາແງງໆແລ້ວ. ອັນນີ້ບໍ່ມີເງິນ ຕະຫຼາດກໍກີກາກກີກາກມາແຕ່ພຸ້ນ. ເທື່ອເຈົ້າບໍ່ມີເງິນເຈົ້າສູບທີ່ສູບພຸ້ນ. ກໍບໍ່ສູບເດ້ ບັດບໍ່ມີເຮັດແນວໃດຊັ້ນ? ບໍ່ສູບ ອົດໄດ້ບໍ່? ອົດບໍ່ໄດ້ນັ້ນແຫຼະ ເກັບໄປ ເກັບຮອດ ໂອ້ ກົ້ນກຸດຢາມາດູດ. ມັນບໍ່ມີ. ເອົາແລ້ວ ແນວມັນຢາກໄປ ມັນຫິວ ສ່ຳເຂົ້າກັນເດີ ຢາສູບກໍຄັນຕິດກໍ ສົມມຸດວ່າໃຫ້ອົດເຂົ້າກັບອົດຢາສູບ ເຈົ້າຊິເລືອກຕົວໃດອະ? ເລືອກຢາສູບແລ້ວຂ້ອຍ. ໂອ້ຍ ເລືອກ ຂ້ອຍພຸ້ນແລ້ວ ເລືອກຢາສູບ. ເອົາເຂົ້າພຸ້ນແລ້ວຂ້ອຍ. ບໍ່ກິນເຂົ້າ. ບໍ່ກິນເຂົ້າ. ບໍ່ກິນເຂົ້າກໍໄດ້ບໍ່ສາວທອງ? ໂດຍ. ເອົາແລ້ວ ບໍ່ລູກເດ້ ມັນຢາກ ລູກມັນປ້ອນ ປ້ອນມາກິນ. ໃຜປ້ອນນະ? ພໍ່ມັນປ້ອນ. ອ້າວ ຜົວກັບເມຍເລືອກບໍ່ຄືກັນ ບັດຜົວບັດເລືອກເຂົ້າ ບັດເມຍມັນເລືອກຢາດູດ. ແນວມັນເຂົ້າ ແນວ ຜົວຂ້ອຍມັນກິນອັນນັ້ນ. ເອົາ ໂຕນີ້ມັນໃຫຍ່ກວ່າ. ຜົວເຈົ້ານະບໍ່ດູດຢາກໍພໍໄດ້ຢູ່ເນາະ. ຄັນແມ່ນໄຫ້ອອກນີ້ໄດ້ຢູ່ບໍ່ນີ້? ຄັນແມ່ນໄຫ້ອອກດູດຢານີ້ໄດ້ຢູ່ບໍ່? ພໍໄດ້ ບໍ່ໄດ້ໄຫ້ອອກປຸບປັບບາດດຽວດອກ ໄຫ້ຄ່ອຍສູບເທື່ອລະເລັກເທື່ອລະໜ້ອຍ ຄ່ອຍອອກໄປແບບນີ້ຫັ້ນນະ. ໄດ້ຢູ່ເນາະ. ໄດ້. ເພາະວ່າຄັນຍັງບໍ່ມີຢາສູບກໍມື້ໜຶ່ງສອງມື້ ມື້ໜຶ່ງກອກດຽວກໍພໍ. ໃຜອີກໂທມານີ້. ນີ້ແຫຼະເນາະ ຊີວິດບ່າວສົງ ເຮືອນກໍເລີ່ມເຊແລ້ວພີ່ນ້ອງເອີຍ ເຊແລ້ວ. ຄືບໍ່ຫາເຊລົງມາພີ້ຕົວະ? ນັ້ນແຫຼະ. ຄືບໍ່ຫາໄມ້ມາຄ້ຳມາຫຍັງລະ? ໄມ້ຄ້ຳກໍ ອ້າວ ຊິມ້າງເຮັດຫຍັງ? ບໍ່ ຂ້ອຍມີເງິນຊິມ້າງ ຂຶ້ນຊິຕັ້ງໄວ້. ມ້າງ ເຈົ້າຊິໄປຢູ່ໃສ? ມ້າງບໍ່ໄດ້ດອກ ບໍ່ມີຮອດເຫຼັກຕອກເຫຼັກຕະປູ ບໍ່ມີເງິນຊື້ມັນ. ຊິໄປມ້າງໃຫ້ເປັນຫຍັງ? ຖ້າມ້າງເຈົ້າກໍຢູ່ບໍ່ໄດ້ ເຈົ້າບໍ່ມີບ່ອນຢູ່ແລ້ວ ບັດນີ້ຊິຢູ່ໃສ? ຈົນໃຫ້ມັນລົ້ມພຸ້ນແລ້ວ. ເຮັດແນວໃດ? ແນວມັນບໍ່ມີ. ເຈົ້າມ້າງໄມ້ ເຈົ້າເອົາມາແຕ່ໃສ ບັດນີ້ຊິໃຊ້ນີ້? ໄມ້ຕອກເຈົ້າກໍບໍ່ໄດ້ມີ. ໄມ້ໃນນາບໍ່ມີບໍ່? ໄມ້ໃນນານະ ບໍ່ມີ. ນາທີ່ເຮົາພາກັນໄປຊື້ຫັ້ນໃດ໋ ບໍ່ມີ. ບໍ່ມີບໍ່? ມີ ມີໄມ້ນ້ອຍໆ. ອໍ ໄມ້ນ້ອຍໆ ມັນເຮັດຫຍັງບໍ່ໄດ້ແລ້ວ. ນີ້ແຫຼະພີ່ນ້ອງເອີຍ ເສົາເຮືອນເສົາຊານເພິ່ນໃກ້ຊິລົ້ມແລ້ວ. ຖ້າວ່າມີຜູ້ໃຫຍ່ຢາກຊ່ວຍນີ້ ເຈົ້າຢາກໄດ້ຫຍັງ? ໄດ້ລົດໄຖພຸ້ນນະ. ບໍ່ແລ້ວ ເອົາແບບ ເອົາແບບເລັກໆນ້ອຍໆນີ້ແຫຼ້ວ. ຂ້ອຍຢາກໄດ້ແນວໂຕລ້ຽງເປັດ ລ້ຽງໄກ່ ລ້ຽງແບ້. ຢາກໄດ້ໂຕລ້ຽງ. ໃຊ້ຈະເປັດໄກ່ເຈົ້ານະ? ໝົດແລ້ວເດ້ ມັນຕາຍພາກໝົດເດີ. ບໍ່ແມ່ນຂາຍບໍ່? ບໍ່ ມັນຕາຍພາກໝົດ ຄົນໃນບ້ານມັນຕາຍໝົດນີ້. ອໍ ໄກ່ ມາຖືກຫາ ໄກ່ ຍັງແຕ່ພວກຢູ່ນາຫັ້ນມີໄກ່. ໄກ່ເຈົ້າບໍ່? ບໍ່ມີໄກ່ຂ້ອຍ ໄກ່ເຂົາຫັ້ນນະ ເຂົາເອົາມາແຕ່ນາແຕ່ຫຍັງ. ມັນຕາຍໝົດ. ໄກ່ເຂົາກຳລັງລ້ຽງຄັກ ມັນເອົາມື້ໜຶ່ງຫັ້ນສີ່ໂຕໂລດ ລູກມັນຫັ້ນ. ແມ່ມັນຍ່າງ ບັດນີ້ ໂອ້ຍ ຂ້ອຍຄິດໄປຄິດມາ ຂ້ອຍຂາຍຖິ້ມຊັບ ແມ່ມັນນີ້ ຂ້ອຍປະມັນກໍມັນຕາຍແລ້ວ. ຂອງລູກມັນກຳລັງໃຫຍ່ ໃຫຍ່ໝົດແລ້ວເດ້ ຕາຍມື້ໜຶ່ງແລ້ວໂລດ ສີ່ໂຕຫັ້ນ ເພິ່ນຂາດຄົວອີກ. ບໍ່ກິນເດ້. ນັ່ງດີໆ ນັ່ງດີໆ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງສອງຜົວເມຍເພິ່ນກະສູ້ຊີວິດ. ນ້ຳໃນນີ້ຈະໄປເອົາບ່ອນໃດຄູ່ມື້ນີ້? ນ້ຳໃນພຸ້ນແຫຼະ. ເອົາມຸງນີ້ໝົດແລ້ວບໍ່? ໝົດແລ້ວ. ບັດນີ້ໄປຫາບເອົາມາໜອງນ້ຳສ້າງຄືກັນບໍ່? ນ້ຳສ້າງໄດ້ ນ້ຳສ້າງ. ພວກເຈົ້າລໍຄອຍຫັ້ນ ເພື່ອຊິໄດ້ຄຸໜຶ່ງ ບໍ່ແມ່ນທຳມະດາ. ນີ້ແຫຼະພີ່ນ້ອງ ທາງລົງພຸ້ນ ຢູ່ນາຂ້ອຍພຸ້ນ. ແລ້ວໄປໄກປານນັ້ນບໍ່? ບໍ່ມີນ້ຳກິນເດ້. ນ້ຳໃນກໍບໍ່ມີ ບາດນີ້ເຮືອນກໍຊິລົ້ມ ຫາແນວມາຄ້ຳໄວ້ເດີ ເຮືອນຊານກໍໄດ້. ຄ້ຳກໍບໍ່ຢູ່ດອກ ຄັນລົ້ມ. ເອົາຄ້ຳໄວ້ກ່ອນແຫຼະ ຢູ່ບໍ່ຢູ່ກໍຕ້ອງຄ້ຳກ່ອນແຫຼະເນາະ. ໂອ້ ເຮັດແລ້ວເຮືອນຂ້ອຍ ກໍຄິດໃນໃຈຂ້ອຍ ລົ້ມມາວານ ປົບໄປພຸ້ນ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງລາວກະຫາຍາມນາກະລໍເບິ່ງກ່ອນພີ່ນ້ອງເອີຍ ວ່າຊິໄດ້ເຮັດບໍ່ ຫຼືວ່າບໍ່ໄດ້ເຮັດ ກະຕ້ອງເບິ່ງເນາະ ຕ້ອງເບິ່ງສະຖານະການ. ຄິດວ່າຄັນອັນນັ້ນກະຊິເຮັດຢູ່ເນາະ ພໍໃຫ້ລູກກິນ ໄດ້ບໍ່ຫຼາຍກະໄດ້ຈັກສອງສາມສອບ ກະຍັງວ່າ ພໍໄດ້ກິນນີ້ແຫຼະ ເຮົາກະບໍ່ໄດ້ຂໍເຂົາ ເຖິງຊິຂໍກະຂໍເລັກໆນ້ອຍໆນີ້ແຫຼ້ວ. ເອົາແລ້ວ ແລ້ວ ໄດ້ແລ້ວ ຈະພິກໄປ. ນີ້ແຫຼະພີ່ນ້ອງເອີຍ ຊີວິດບ່າວສົງລາວກໍຍັງຢູ່ຈຸດເດີມຄືເກົ່າພີ່ນ້ອງເອີຍເນາະ ແຕ່ກໍຈັກຊິເຮັດແນວໃດ ຜົວເມຍເພິ່ນກໍໄດ້ ຖ້າວ່າ FC ທ່ານໃດເຫັນອີ່ຕົນສົງສານ ຢາກຊ່ອຍລາວກໍຊ່ອຍມາໄດ້ພີ່ນ້ອງ ຫຍັງກໍແລ້ວແຕ່ເນາະ ເຂົ້າສານອາຫານແດ່ຫຍັງກໍ ຊີວິດເພິ່ນກໍຄິດວ່າຊິດີກວ່າເກົ່າ ກໍຍັງຫາຂໍເຂົ້າຂໍນ້ຳຄືເກົ່ານັ້ນແຫຼະພີ່ນ້ອງເອີຍ ເພາະວ່າບໍ່ຮູ້ວ່າເພິ່ນກໍຈັກ ຄັນບໍ່ຂໍກໍບໍ່ໄດ້ກິນ ບໍ່ຈັກແນວຫາ ບໍ່ຈັກແນວຄ້າແນວຂາຍ ຕ້ອງໄປຫາແຕ່ລະມື້ ຫາຂໍເຂົ້າຂໍ ຫາໄປກິນໄປເນາະ ພໍໄດ້ໃສ່ປາກ ພໍໄດ້ໃສ່ປາກລູກໃສ່ປາກພໍ່ ແລ້ວເຜີໆຫາ ບາງໜ້ອຍກໍພໍບໍ່ໄດ້ກິນໃຫ້ລູກກິນແລ້ວພໍ. ເຜີໆຫາບໍ່ໄດ້ຮອດໃສ່ປາກຊ້ຳກິນ ພີ່ນ້ອງເອີຍ. ເຄີຍຄິດຫຼາຍຢູ່ບໍ່ ບອກວ່າຊີວິດນີ້ມີສ່ຳນີ້ ເຄີຍຄິດຢູ່ບໍ່? ເຄີຍຄິດຢູ່ບໍ່ວ່າ? ແບບວ່າຄິດທໍ້ບໍ່? ຄິດແລ້ວ ຄິດຢາກໄດ້ ມັນຄິດໄດ້ແຕ່ຄິດ. ປັນຍາຫາບໍ່ໄດ້ຫັ້ນນະ. ຍາກ ຊິລ້ຽງລູກແນວໃດ ຊິໃຫຍ່ ຊິຫາແນວໃດໃຫ້ລູກກິນບໍ່? ເອີ ຄິດໄດ້ ແຕ່ວ່າເຮົາບໍ່ຈັກແນວເຮັດນຳ ບໍ່ຈັກແນວຫາ. ແມ່ນ. ໃຫ້ ຈັກຊິເຮັດແນວໃດ ຈັກຊິຫາແນວໃດ ຈັກຊິໄປທາງອື່ນ ໄປບໍ່ໄດ້. ບໍ່ໄດ້ຜິດບໍ່ໄດ້ຖຽງກັນລະຫວາ ຄູ່ມື້ນີ້ຖືກກັນດີຢູ່ລະຫວາ ຢ້ານວ່າຕີກັນຄືນ. ຈັກໂມງລະອັນນີ້? ຈັກແລ້ວ ເຮັດຈັກໂມງນະ? ຊິໄປສອນລູກຮວກ. ອໍ 11 ໂມງ. ຢ້ານໝູ່ໄປ. ສອນລະຮວກຢູ່ໃສ? ລະຮວກຫຍັງນີ້? ລະຮວກອັນນັ້ນເດ້ ລະຮວກຂຽດນ້ອຍ. ຂຽດນ້ອຍ ກະປາດ. ບໍ່ແມ່ນລະຮວກຂີ້ຂ້າກມາຈັກ. ບໍ່ ເພາະວ່າຕົກເດ້ ລະຮວກອຶ່ງພວກຫຍັງຫັ້ນນະ. ອໍ ຝົນຕົກໄດ້ບໍ່ ອຶ່ງໄປກ້ານຢູ່ບໍ່? ບໍ່ມີອຶ່ງ. ບໍ່ມີອຶ່ງ. ບໍ່ມີປີນີ້. ຜູ້ໃດກໍສອງສາມໂຕຜູ້ໄປ. ຄິດວ່າໄດ້ກໍບໍ່ຫຼາຍເນາະ ກໍບໍ່ພໍ ຫຼາຍກໍກິນແລ້ວ ມັນບໍ່ພໍຊິໄດ້ຄ້າໄດ້ຂາຍ ກໍຫາຢູ່ເນາະ ມັນຫາກບໍ່ໄດ້. ຫາຢູ່ ມັນບໍ່ໄດ້. ເອີ ໄປກາງເວັນກໍໄປ ກາງຄືນກໍໄປ ບໍ່ໄດ້ມັນ. ກາງເວັນກໍໄປ ກາງເວັນໄປຫາແບບໃດກາງເວັນ? ໄປຫາຂຸດຫັ້ນເດ້. ໂອ້ ໄປຫາຂຸດ. ກາງຄືນກໍໄປຫາກ້ານເນາະ ແຕ່ມັນກໍບໍ່ພໍໄດ້. ມັນບໍ່ພໍໄດ້. ແຕ່ກິນໃສ່ປາກກໍຍັງຍາກໆເນາະ. ແຕ່ກີ້ໄດ້ຫຼາຍ. ມັນບໍ່ຄືແຕ່ກີ້. ດຽວນີ້ມັນໝົດເລີຍ. ເພາະວ່າປ່າດົງມັນກໍຢາກໝົດເນາະ. ໝົດແລ້ວ ມີແຕ່ປ່າວິກໝົດແລ້ວ. ເຂົາໃສ່ຜວກໃສ່ພູນີ້ແຫຼະ ມັນກໍເລີຍ ຍາກເລີຍ. ເຂົ້າໃຈ ເຂົ້າໃຈ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງບ່າວຊົງກັບສາວທອງ. ຄັນເຮືອນນີ້ ຄັນວ່າມັນລົ້ມແລ້ວ ເຈົ້າຊິໄປຢູ່ໃສນີ້? ສົມມຸດວ່າລົມພັດລົມຫຍັງ ແບບວ່າທຳມະຊາດນີ້ ຄິດວ່າຊິຢູ່ແບບໃດນີ້? ຢູ່ຕາລາງ. ຢູ່ຕາລາງນະ ສົມມຸດວ່າມັນລົ້ມ ມັນເພ ມັນພັງ. ໄດ້ມ້າງອອກ ມັນມ້າງຢູ່ແລ້ວ. ມ້າງອອກເລີຍ ເຮັດກະຕ໊ອບເອົາເລີຍ. ເຮັດກະຕ໊ອບຢູ່ໄວ້ກ່ອນເນາະ. ບໍ່ທົນບໍ່ທັນເລີຍ. ເຮັດໄປນັ້ນແຫຼະ ເຮັດພໍໄດ້ຢູ່ກັບລູກກ່ອນນະພໍ ເຮັດກະຕ໊ອບເອົາກໍພໍ. ນັ້ນແຫຼະ ຄັນມັນລົ້ມກໍມ້າງແບບນັ້ນແຫຼະ. ເຮັດໄດ້ ຄັນກໍບໍ່ມີຢູ່ເດ້ ຄັນບໍ່ເຮັດແບບນັ້ນ. ບໍ່ມີຢູ່ບໍ່ມີກິນແດ່ເນາະ ຈັກຊິເຮັດແນວໃດ. ເຫັນແລ້ວກໍອີ່ຕົນລາວຢູ່ເດ້ພີ່ນ້ອງເອີຍ. ຖ້າວ່າ FC ທ່ານໃດເຫັນອີ່ຕົນສົງສານຄອບຄົວນີ້ ຢາກຊ່ອຍ ຫຼືວ່າຈະເປັນເຂົ້າສານອາຫານແຫ້ງ ຫຼືວ່າຫຍັງກໍແລ້ວແຕ່ພີ່ນ້ອງເອີຍເນາະ ຊ່ອຍໃຫ້ເພິ່ນມືນຕາອ້າປາກໄດ້. ອັນນີ້ກໍໝົດ ລະ ອັນນັ້ນໄມ້ນີ້ຫາມາປ່ຽນໃໝ່ບໍ່ນີ້ນະ? ບໍ່ ແຕ່ໄມ້ຕົວເກົ່ານະ. ພຸ້ນໃດ ໄມ້ຕົວລຳນັ້ນໃດ? ອັນນີ້ບໍ່? ເອີ ໄມ້ວິກ ໄມ້ຫຍັງນະ? ໄມ້ວິກໝົດ. ພໍ່ຂ້ອຍຕົກແຕ່ເຮືອນນັ້ນ ປອງມັນພຸ້ນ. ຕົກແຕ່ເຮືອນອີກ? ຜົວບໍ່ຕົກ? ຂຶ້ນນັ້ນ ກໍຂຶ້ນລົບມັນເດ້. ເອີ ມັນຮົ່ວ ມັນຮົ່ວ ໄປໃໝ່ ໄປໂດດລົງໃຫ້ມັນ ບາງມັນຊອດເລີຍ ເປັນອັນນະ. ອໍ ເປັນບາງໂພດ. ເປັນບາງໂພດ. ເອີ ໂອ້ຍ ເປັນ ເບິ່ງເດີ ອັນນີ້ມັນກໍຊິຫັກເລີຍ. ເອີ ມັນຊິຫັກແລ້ວນີ້. ມັນໝົດອັນນັ້ນອີກເລີຍ. ອີກຮອດເພື່ອຄົບປີໜ້ານີ້ ຂ້ອຍວ່າຢ້ານໄປແລ້ວ. ເອີ ໄປ. ຂ້ອຍຄິດວ່າບໍ່ຢູ່ແລ້ວເຮືອນເຈົ້ານະ. ເອີ ໄປນີ້ ພຸ້ນ ຕົວນັ້ນລະໄປກ່ອນນີ້ ຕົວມາໃໝ່ ມາຕົວເທິງກໍໄປ. ເອີ ນີ້ແຫຼະພີ່ນ້ອງເນາະ ທາງເຮືອນທາງຊານ ເພິ່ນຍັງຢູ່ຈຸດນີ້ ກໍບໍ່ມີຄົນເຂົ້າມາບໍ່ຄູ່ມື້ນີ້? ບໍ່. ບໍ່ມີໃຜເຂົ້າມາເລີຍ. ກໍຢູ່ໄປເນາະ. ບ່າວແຊນເຂົ້າເທື່ອໜຶ່ງ. ເອີ ນີ້ແຫຼະພີ່ນ້ອງເອີຍ ເພິ່ນກໍຢູ່ຈຸດຂອງເພິ່ນ ມັນຍ້ອນມັນບໍ່ມີ ເພາະວ່າເພິ່ນເຂົ້າມາກໍ ທາງເຈົ້າມັນບໍ່ຄ່ອຍມີວິວຫັ້ນນະ ເພາະວ່າຄົນມັນບໍ່ຄ່ອຍເຫັນ. ໂດຍ ຫັ້ນນະ ຖ້າວ່າເຈົ້າຍອດໄລ້ຍອດວິວມັນຂຶ້ນເປັນໝື່ນເປັນຫຍັງນີ້ ຄົນອາດຊິເຫັນຫຼາຍ. ອັນນີ້ດຳ 100 200 ມັນກະບໍ່ມີຄົນເຫັນຫັ້ນນະ ມັນເລີຍແບບຍາກຫັ້ນນະ. ແມ່ນ. ເພາະວ່າ ຫຼືວ່າເຮົາບໍ່ມີບຸນວາສະໜາບໍ່ ຫຼືວ່າຈັ່ງໃດ? ເຈົ້າຄິດຢູ່ບໍ່? ບຸນວາສະໜາບໍ່ເຖິງ. ແມ່ນໄດ໋ ຖ້າບຸນວາສະໜາເຮົາບໍ່ຮອດ ກໍບໍ່ໄດ້ເຫັນເດ້ ກໍບໍ່ມີຜູ້ໃຫຍ່ເຫັນ ກໍບໍ່ມີຄົນອັນນັ້ນ ກໍບໍ່ມີຄົນເບິ່ງ ກໍຄືເກົ່າ ແມ່ນລະວະ? ແມ່ນ. ຄົນເຮົາມັນແຂ່ງເຮືອແຂ່ງພາຍ ມັນແຂ່ງໄດ້ແມ່ນລະວະ? ແມ່ນ. ແຂ່ງບຸນວາສະໜາ ມັນແຂ່ງກັນບໍ່ໄດ້. ບໍ່ໄດ້. ເອີ ເຮົາທຳບຸນມາໜ້ອຍ ເຈົ້າກໍເຄີຍຢູ່ບໍ່ທຳບຸນ? ອ້າວ ຖາມມັນ ເຄີຍທຳບຸນ ເຄີຍ. ເຄີຍຢູ່ບໍ່? ສາວທອງເດ້ຊະ? ເຄີຍ. ເຄີຍເຂົ້າວັດຢູ່ບໍ່? ໂດຍ. ໄປທຳບຸນເຮັດຫຍັງໄດ້ແດ່? ວ່າເຄີຍນະ ຫຼືວ່າໄປຂໍນຳ ຍາຄູບໍ່? ເອີ ບໍ່ເດີ ໄປໝົດນຳຍາຄູ ຂໍໝົດ ນຳຍາຄູກໍຂໍ ຂໍ ໄປມາເລາະມາເລົ່າ ຂໍໝົດ. ຂໍເຮົາຂໍສັກຊື່ ບໍ່ໄດ້ເລົ່າ ບໍ່ໄດ້ເລ່ນ. ເອີ ຮູ້ຈັກຢູ່ ບໍ່ເລົ່າບໍ່ເລ່ນ ແບບວ່າເຮົາບໍ່ໄດ້ຄ່ອຍທຳບຸນ ແບບວ່າໃສ່ບາດທຳບຸນແບບນັ້ນ ເຄີຍໃສ່ຢູ່ບໍ່ບາດ? ເຄີຍຢູ່ ແຕ່ວ່າປີໜຶ່ງຈັກເທື່ອ? ປີໜຶ່ງສອງເທື່ອ ປີໜຶ່ງເທື່ອໜຶ່ງສອງເທື່ອເທົ່ານັ້ນ. ໂອ້ ປີລະເທື່ອ. ໂອ້ຍ ນີ້ແນ່ ບຸນເຮົາຍັງບໍ່ຫຼາຍ. ມັນມີບຸນມີຫຍັງໃນບ້ານນີ້ ເຮົາກໍໄປໃສ່ບາດໃສ່ຫຍັງວັດ ສົບຕາຍ. ເອົາ ນັ້ນບໍ່ກ່ຽວກັນເດ້ ໃສ່ບາດແບບວ່າລົງວັດວັນພະວັນສິນນີ້ແລ້ວ. ພະວັນສິນໃຊ່ ພະບໍ່ມີ ບໍ່ມີຫາງ ອັນນັ້ນນະຍາຄູ. ໄປທີ່ໃສ ລົດບໍ່ມີ ເອົາລົດກໍມີໃຊ້ ພຸ້ນກະແລ້ວພຸ້ນ ວັດກໍ ວັດບ້ານຕາຫອຍບໍ່ມີຍາຄູ ບໍ່ມີຍາຄູຍາຊາ. ສ່ວນຫຼາຍນີ້ ແຖວນີ້ເຂົາຖືສາສະໜາຜີບໍ່? ແມ່ນແຫຼະ ເອີ ສາສະໜາຜີ ຫຼືວ່າແບບສາສະໜາພຸດອີ່ຫຍັງຫັ້ນນະ. ບໍ່ ສ່ວນຫຼາຍເຂົາ ຄົນເສຍນີ້ເພິ່ນຝັງບໍ່ ຫຼືເພິ່ນເຜົາ? ບໍ່ ເຂົາເຜົາ ແລ້ວແຕ່ເນາະ ຜູ້ຝັງຜູ້ເຜົາ. ບໍ່ໄດ້ ຄັນຕາຍແລ້ວມີແຕ່ອັນນັ້ນເຜົາໂລດ. ເຜົາຢ່າງດຽວບໍ່? ຄັນຕາຍແຮງຫັ້ນ ເອີ ເຂົາຝັງ. ເອີ ຢ້ານ ມີແຕ່ເຂົາເຜົາໂລດແລ້ວ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງສາວທອງກັບບ່າວຊົງ ກໍຍັງຢູ່ຈຸດໆເດີມພີ່ນ້ອງເອີຍເນາະ. ເພິ່ນກໍຍັງຄືເກົ່າ ສາວທອງກໍຍັງຄືເກົ່າ. ຮະ?